າຫຼິ້ນເຮືອນສວນ ບໍ່ທຳມະດາພີ່ນ້ອງ. ສະໄຕນີ້ອາດຈະເປັນເຮືອນໃນຝັນຂອງຫຼາຍໆຄົນ ກໍເລີຍຖ່າຍຄລິບເກັບໄວ້. ມີນ້ອງປາອີກ. ເດ້ ເຈົ້າຂອງເຮືອນນີ້ ສະບາຍດີ ສະບາຍດີ ເຈົ້າຂອງເຮືອນ ຢູ່ບ້ານນອກ ແຕ່ວ່າບໍ່ແມ່ນບ້ານນອກເດ້ນີ້ ມີຄົບນີ້ ນີ້ໝ່ອງນັ່ງຫຼິ້ນລາວ ນ້ຳນີ້ນ້ຳທຳມະຊາດເລີຍເດ້ນີ້ ລາວໄປກັ້ນນ້ຳ ເອົາຫີນມາກັ້ນໃສ່ແລ້ວເຮັດ. ບໍ່ທຳມະດາ ສະບຽງ. ເອົາ ເວົ້າມາ ມີຫຍັງ? ເຈົ້າຊື່ຫຍັງ? ສຽງເປົາ ສຽງເປົາ. ໂອ້ ເຈົ້າຂອງເຮືອນ ເຈົ້າຂອງເຮືອນ ຣີວິວໄດ້ ເຮັດຄລິບ ເຮັດຄລິບບໍ່? ເຮັດຄລິບ ເຮັດຄລິບໃຫ້ເດີ. ໄດ້ ໄດ້ ໄດ້. ໂອ້ ຄັກແທ້ຍະ ໄດ້ໝ່ອງນັ່ງຄັກແທ້. ສະບາຍດີຈັນແກະ ນະມັດສະການຍາ ເປັນແນວໃດ? ຄັກຫຼາຍ ບັນຍາກາດທຳມະຊາດດີ. ໂທ້ ເຈົ້າຂອງເຮືອນເດີ ເສື້ອແດງ ເສື້ອເຫຼືອງນີ້ບໍ່ແມ່ນ ເຈົ້າຂອງຟາມ ໂຮມສະເຕໄດ້ເລີຍໄດ໋ນີ້. ດຽວຊິເອົາພາບມຸມສູງສະຫຼັບໃຫ້ເບິ່ງນຳ. ເປັນໃດຈັນແກະ? ໂດຍ ກາຍຫຼັງເດີຂ້ານ້ອຍ. ກໍໃຫ້ມີເງິນມີຄຳ ມີໂຊກມີລາບ ຢູ່ດີມີແຮງ. ນີ້ເດີ ເຈົ້າຂອງເຮືອນເດີ ທຸກຄົນເດີ. ນີ້ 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 ບໍ່ທຳມະດາ ສະຖານທີ່ເພິ່ນ ມີຟາມໄກ່ອີກ ຟາມໄກ່ ມີຟາມໄກ່ ມີໜອງປາ ມີໝ່ອງຊົມວິວຊິວໆ ມີປາອີກນະນີ້ ປາຄາບປາແທ້ນະນີ້. ໄປຖ່າຍຢູ່ພຸ້ນ ມັນຈັ່ງເຫັນລຽມມັນ. ນີ້ເດ້ ວ້າ ເທີ ມີຄູບາອາຈານມາຢາມອີກ. ຖ່າຍໃຫ້ແມ່ປ້າ. ນີ້ເດີ ເບິ່ງເດີ ຊິຖ່າຍປາເດີ ບັດນີ້ເດີ ປາແທ້ເດ້ນີ້. ນີ້ ນ້ຳແທ້ເດ້ນີ້ ບໍ່ແມ່ນນ້ຳປອມເດ້ນີ້ ນ້ຳໄຫຼຈາກແຫຼ່ງທຳມະຊາດ ເອົາອັນນັ້ນຫີນມາກັ້ນ ດັດແປງເປັນນ້ຳຕົກ. ອັນນີ້ບໍ່ແມ່ນນ້ຳດູດຂຶ້ນເດ້ນີ້ ເປັນນ້ຳແທ້ນີ້. ໂອ້ ໄອເດຍຄັກຫຼາຍ. ດຽວຊິເຮັດຄລິບຣີວິວໃຫ້ແກະນີ້ຄັກນີ້ ນີ້ ຂອງແທ້ນີ້. ສັງເກດກ້ອງລ່າງເຮືອນນີ້ ຄວາມເປັນສິລະປະເກົ່າໆ ມັນຄົບ ຫຼາ ຟືມ ເຄື່ອງມືຜະລິດຜ້າແຕ່ກີ້. ບໍ່ທຳມະດາ. ທາງຂຶ້ນຄັນໄດເພິ່ນກະ ໂອ້ ມີເທວະດານົບອີກ. ຕະກຽງມົງຊົງລຸ້ນເກົ່າ. ໂອ້ ຜູ້ໃດຢາກມາຢາມອາຈານແກະເດີ ຊິປະໂລເຄຊັນໝ່ອງເພິ່ນຢູ່ໄວ້ໃຫ້. ນີ້ ບໍ່ແມ່ນໄມ້ເສດເດ້ນີ້ ຂອງເກົ່າ ອະນຸລັກ. ຄັກໆໆໆ ຄັກແລ້ວ ອາຈານແກະ ຄັກແລ້ວ. ບອກທີ່ຢູ່ແດ່ນະ ອາຈານແກະ ສະຖານທີ່ຢູ່ໃສນີ້? ຢູ່ບ້ານລາວສຸລິຍະ ເມືອງຈຳພອນ ແຂວງສະຫວັນນະເຂດ ໜອງໄຫຼຊິຕີ້ ຍິນດີຕ້ອນຮັບ. ໂອ້ ດຽວຊິປະໂລເຄຊັນມາໃຫ້ເນາະ ອາຈານແກະເນາະ. ຂອບໃຈ ຂອບໃຈ. ໂອເຄ ເອົາ ຂອບໃຈ ຂອບໃຈ ອາຈານແກະ. ລົມເຂົ້າຄໍກັນອາຈານ. ໂອ້ ເອົາ ມາເພິ່ນກໍສ້າງສັນເລັກໆນ້ອຍໆ. ພໍ່ເຫຼັກແລ້ວເນາະ. ມີໄຟ ມີໄຟປາຕີ້ໄດ໋. ມີໄຟປາຕີ້ມັນ. ແມ່ນ ທຳມະຊາດດີ.